ມາ ສະບາຍດີທຸກຄົນ, ມື້ນີ້ເຮົາຈະມາຮຽນຮູ້ກ່ຽວກັບເຄື່ອງມືອີກອັນໜຶ່ງຢູ່ໃນ Python ນັ້ນເຮົາຈະເຮັດໃຫ້ຍົກຕົວຢ່າງໃຫ້ທຸກຄົນເຫັນກ່ຽວກັບ IDE, IDLE ແລະ VS Code ຂອງ Visual ຂອງ Microsoft. ເຮົາຈະປຽບທຽບໃຫ້ທຸກຄົນເຫັນລະຫວ່າງສອງເຄື່ອງມືນີ້ທີ່ຄວນນຳໃຊ້ ລະຫວ່າງເປັນຫຍັງເຮົາຈະຕ້ອງມາໃຊ້ Visual Code ແລະ IDE ເພາະວ່າທີ່ຜ່ານມາໃນການຮຽນຮູ້ເບື້ອງຕົ້ນແມ່ນເຮົາຮຽນຮູ້ຜ່ານ IDLE ແລະ ເຮົາຈະຍົກຕົວຢ່າງໃຫ້ທຸກຄົນເຫັນລະຫວ່າງໂປຣແກຣມ IDLE ແລະ VS Code. IDLE ແມ່ນໂປຣແກຣມພື້ນຖານ ແລະ ເຮັດສະເພາະຢ່າງດຽວຢູ່ໃນໂປຣແກຣມ Python. ເຮົາບໍ່ສາມາດເອົາໂປຣແກຣມ Java ຫຼື ອື່ນໆມາຂຽນໄດ້ ຄືກັບໂປຣແກຣມ VS Code ທີ່ເພິ່ນສາມາດໃຊ້ C# ບໍ JavaScript ມາຂຽນໄດ້ ແລະ ກໍບໍ່ສາມາດ support extension ໄດ້ ຄືກັບ VS Code ໝາຍຄວາມວ່າເຮົາສາມາດດຶງເອົາຂໍ້ມູນຈາກ AI Coding ຫຼື GitHub ຫຍັງເຂົ້າມາຊ່ວຍໄດ້. ເລື່ອງຂອງການ debugging ກໍຄືກັນ, ການ debugging ຂອງ IDLE ແມ່ນເປັນລະບົບພື້ນຖານທີ່ສຸດເນາະ, ແຕ່ວ່າ VS Code ແມ່ນຍົກລະດັບຂຶ້ນມາອີກ. ຫຼັງຈາກທີ່ເຮົາຮຽນ Basic ແລ້ວ ເຮົາກໍຕ້ອງຮູ້ຈັກລະດັບ Advanced ຂຶ້ນໄປ. ອີກອັນຕໍ່ມາກໍ Interface ຂອງ VS Code ມີໜ້າຕາທີ່ທັນສະໄໝ ແລະ ມີຕົວຊ່ວຍທີ່ຫຼາກຫຼາຍ, ມີຄຳສັ່ງ Auto ແຕ່ຕົງກັນຂ້າມ IDLE ບໍ່ມີເລີຍ ແລະ ກໍບໍ່ມີ AI ມາຊ່ວຍ. ສະນັ້ນແລ້ວລະ ຄົນສ່ວນໃຫຍ່ຈຶ່ງນິຍົມໃຊ້ VS Code ຫຼາຍກວ່າ IDLE ເພື່ອມາຮຽນໃນຂັ້ນພື້ນຖານ. ແລ້ວເຮົາຈະພາທຸກຄົນມາເບິ່ງກ່ຽວກັບໜ້າຕາ ແລະ ເວັບໄຊຂອງ IDLE ນຳກັນ. Visual Studio Code ຢູ່ໃນເວັບໄຊນີ້ເປັນ Open Source ເນາະ ແລ້ວກໍເປັນ AI ແຕ່ວ່າເປັນຂອງພາຍໃຕ້ຂອງ Microsoft ທີ່ວ່າເພິ່ນສ້າງຂຶ້ນມາ ຊ່ວຍໃຫ້ນັກພັດທະນາໂປຣແກຣມໄດ້ນຳໃຊ້ເຄື່ອງມືທີ່ຫຼາກຫຼາຍ, ມີ AI ເຂົ້າມາຊ່ວຍ ແລ້ວກໍຊ່ວຍໄດ້ຟຣີຫຼາກຫຼາຍ ແລ້ວກໍຄິດວ່າຈະເປັນອັນດັບຕົ້ນໆ ຫຼື ເປັນອັນດັບໜຶ່ງໃນການຂຽນໂຄດຕ່າງໆ ເພາະວ່າ support JavaScript ທີ່ວ່າທຸກຄົນໃຊ້ຫຼາຍ, ໂປຣແກຣມ Python, C# ຫຍັງຕ່າງໆ. ໃຊ້ເວລາຮຽນຮູ້ກ່ຽວກັບ VS Code ຄິດວ່າຄຸ້ມຄ່າສຳລັບນັກສຶກສາທີ່ຮຽນໃໝ່. ເຮົາຮູ້ຈັກແລ້ວ ເຮົາກໍມາກົດດາວໂຫຼດ ແລ້ວກໍຕິດຕັ້ງລົງມາໃນຄອມພິວເຕີຂອງເຮົາ. ເຮົາຈະຂ້າມຂັ້ນຕອນການຕິດຕັ້ງເນາະ, ມັນກໍຄືກັບການຕິດຕັ້ງໂປຣແກຣມທົ່ວໄປ. ພາຍຫຼັງທີ່ເຮົາດາວໂຫຼດແລ້ວຕິດຕັ້ງ VS Code ມາແລ້ວ, ເຮົາກໍສາມາດເປີດໂປຣແກຣມ VS Code ຂຶ້ນມາເລີຍ. ນີ້ແມ່ນໜ້າຕາທຳອິດຂອງ VS Code ທີ່ເຮົາເຂົ້າມາແລ້ວເຮົາຈະພົບເຈີ ຈະມີການອະທິບາຍຄຳສັ່ງຕ່າງໆເນາະ. ກ່ອນອື່ນໝົດ, ກ່ອນທີ່ເຮົາຈະໄປເຂົ້າຮຽນຮູ້ກ່ຽວກັບ VS Code, ເຮົາຕ້ອງເຮັດໃຫ້ VS Code ເຊື່ອມຕໍ່ກັບໂປຣແກຣມ Python ສາກ່ອນ. ການຈະໃຫ້ເຊື່ອມຕໍ່ໄດ້ ເຮົາຕ້ອງເອີ້ນວ່າເຮົາມາ add extension ໃຫ້ເຂົ້າໄປ. ໃນນີ້ແມ່ນ extension ຕ່າງໆ ທີ່ວ່າສາມາດນຳໃຊ້ໄດ້. ຖ້າວ່າຫາກວ່າເຮົາເລື່ອນລົງມາບໍ່ເຫັນ, ເຮົາພິມຄຳວ່າ Python ເຂົ້າໄປເລີຍ ແລ້ວໂປຣແກຣມເພິ່ນຈະຄົ້ນຫາແມ່ນ extension ຂອງ Python ໃຫ້ເຮົາເລືອກ Python Microsoft. ພາຍຫຼັງເລືອກແລ້ວກົດຕິດຕັ້ງ, ກົດຕິດຕັ້ງເຂົ້າມາແລ້ວ ເຮົາຈະເຫັນໜ້າຕາຂຶ້ນມາແລ້ວ, ໝາຍຄວາມວ່າຫາກວ່າເຮົາຕິດຕັ້ງແລ້ວ ເຮົາຈະມີການເຊື່ອມຕໍ່ລະຫວ່າງ Python ແລະ ໂປຣແກຣມ. ຕິດຕັ້ງແລ້ວເຮົາມາກົດປິດຢູ່ນີ້. ເຮົາຈະເຮັດຈັ່ງໃດໃຫ້ VS Code ຂອງເຮົາ ເພື່ອໄປດຶງເອົາຂໍ້ມູນບົດຮຽນອັນໂປຣແກຣມ Python ທີ່ຜ່ານມາເຂົ້າມານີ້ ຫຼືວ່າເຂົາວ່າເດັກ Control, Control Shift E ຫຼືຢູ່ທາງຂ້າງນີ້ງ່າຍໆ Open Folder. ເຮົາເລືອກ Python ທີ່ເຮົາເຊບໄວ້ Add Python Hello World Select Project ອອກມາ. ໂຟນເດີໂຕນີ້ກໍເຂົ້າມາໝົດເລີຍ ທີ່ເຮົາໄດ້ເຮັດຜ່ານມາ, ຢ່າງເຊັ່ນວ່າແລກໆ Python Hello World ເນາະ. ໃນທີ່ນີ້ຖ້າຫາກວ່າອັນນີ້ແມ່ນເຮົາບ່ອນຊ່ອງເຮົາພິມຄຳສັ່ງ ເຮົາຈະເຫັນ ຢ່າງເຊັ່ນວ່າຈຸດດີຂອງ VS Code ຢ່າງເຊັ່ນເຮົາກົດຄຳວ່າ P ຕົວໜຶ່ງ ມັນກໍຈະອອກມາໃຫ້ເຮົາໝົດ ແລະ ກໍລວມທັງຂໍ້ມູນທີ່ເຮົາເຄີຍໃຊ້ເນາະ ແລະ ກໍອອກມາພ້ອມນຳກັນອີກ. ອີກອັນໜຶ່ງພິເສດຂອງ VS Code ແມ່ນເພິ່ນຊັບພອດພາສາລາວແລ້ວ ເພາະວ່າທີ່ຜ່ານມາເຮົາພິມພາສາໄທ ນີ້ ເຮົາສາມາດພິມພາສາລາວໃນ VS Code ໄດ້ລະ. ຫຼັງຈາກເຮົາເຮັດແລ້ວ ເຮົາກໍ Control Save ເມັດສີຂາວກໍຫາຍໄປ. ເຫັນບໍ່ວ່າເຮົາໂຫຼດມາຕິດຕັ້ງໂປຣແກຣມທີ່ເຮົາໃຊ້ຢູ່ປັດຈຸບັນນີ້ ຢູ່ດ້ານລຸ່ມຂອງເບື້ອງຂວາມືແມ່ນ ໂປຣແກຣມເວີຊັນ 3.13. ເຮົາເຮັດລ່າສຸດຄລິບວິດີໂອແມ່ນ Python Ternary ເນາະ ໃນໂປຣແກຣມ Python Ternary 12. ເຮົາມາທົດລອງຣັນໂປຣແກຣມນຳກັນ ວ່າມັນແຕກຕ່າງຈາກ IDE ແນວໃດ. ເຫັນບໍ່ ມັນມີໜ້າຕາສີຂຽວ ສີຫຍັງ ໜ້າຕາສວຍງາມ. ເຮົາສາມາດກົດຣັນຢູ່ນີ້ໄດ້ເລີຍ. ນີ້ມັນກໍຄືກັບຄຳສັ່ງຢູ່ໃນຫັ້ນ ທີ່ວ່າເຮົາໃຊ້ ternary ເນາະ ຄຳສັ່ງຕົວຫຍໍ້ຂອງ if ໃນບົດທີ່ແລ້ວເຮົາຜ່ານມາ. ຢ່າງເຊັ່ນວ່າເຮົາພິມຄຳວ່າ 20 ນີ້ກໍສາມາດນຳໃຊ້ໄດ້ກັນຄືກັນເລີຍ ຄືກັບໂປຣແກຣມ IDE. ອັນນີ້ກໍເປັນໜ້າຕາຕ່າງໆໃນໂປຣແກຣມ IDE extension ເຮົາແອັດໄຟລ໌ເຂົ້າມານີ້ເນາະ ຫຼືເຮົາຈະໄປຕັ້ງຄ່າຕ່າງໆ. ອັນນີ້ເປັນພື້ນຖານສຳລັບເຮົາຈະໄດ້ໄປຝຶກໃນບົດຕໍ່ໄປ. ນີ້ກໍຈົບ. ຂໍລາກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປ.